ສອງໜ່ວຍພັກທີ່ຂຶ້ນກັບຄະນະພັກຕາແສງໜອງດູ ຈັດພິທີຮັບເອົາສະມາຊິກພັກສົມບູນໃໝ່. ສອງໜ່ວຍພັກບ້ານທີ່ຂຶ້ນກັບຄະນະພັກຕາແສງໜອງດູຂອງເມືອງຊະນະສົມບູນ, ໃນນັ້ນປະກອບມີໜ່ວຍພັກບ້ານນາຂາມ ແລະ ໜ່ວຍພັກບ້ານໂນນສະຫວັນ ໄດ້ຈັດພິທີເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນຢ່າງສົມກຽດ. ພິທີໄດ້ຈັດຂຶ້ນໃນວັນທີ 6 ພຶດສະພາ ຢູ່ທີ່ຫ້ອງການບ້ານໂນນສະຫວັນ, ໂດຍເປັນກຽດເຂົ້າຮ່ວມໃນພິທີມີສະຫາຍ ເສີດ ມະໂນທຳ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ທັງເປັນຜູ້ຊີ້ນຳວຽກງານຮອບດ້ານຢູ່ຕາແສງໜອງດູ, ສະຫາຍ ຄຳແສນ ພິມພິສານ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ສະຫາຍ ບົວທອງ ບຸນຍະສິດ ກຳມະການພັກເມືອງ, ປະທານຄະນະກຳມະການປົກຄອງຕາແສງໜອງດູ, ພ້ອມດ້ວຍບັນດາສະຫາຍເລຂາໜ່ວຍພັກ, ສະມາຊິກພັກສຳຮອງ ແລະ ສົມບູນ ສອງໜ່ວຍພັກບ້ານເຂົ້າຮ່ວມ. ໃນພິທີໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງວ່າດ້ວຍການເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ. ໃນນີ້ຄະນະປະຈຳພັກເມືອງເຫັນດີຮັບຮອງເອົາບັນດາສະຫາຍສະມາຊິກພັກສຳຮອງ ແປດສະຫາຍ, ຍິງສອງສະຫາຍ ທີ່ຂຶ້ນກັບຄະນະພັກຕາແສງໜອງດູ ກໍຄື ໜ່ວຍພັກບ້ານນາຂາມມີສີ່ສະຫາຍ, ຍິງໜຶ່ງສະຫາຍ ແລະ ໜ່ວຍພັກບ້ານໂນນສະຫວັນ ສີ່ສະຫາຍ, ຍິງໜຶ່ງສະຫາຍ ຂຶ້ນເປັນສະມາຊິກພັກສົມບູນ. ໂອກາດນີ້ ສະຫາຍ ເສີດ ມະໂນທຳ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ ໄດ້ມີຄຳເຫັນໂອ້ລົມ. ກ່ອນອື່ນ ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານອັນພົ້ນເດັ່ນຫຼາຍດ້ານ ທີ່ບັນດາສະຫາຍສະມາຊິກພັກສຳຮອງຍາດມາໄດ້, ພ້ອມທັງໄດ້ເນັ້ນໃຫ້ບັນດາສະມາຊິກພັກສົມບູນໃໝ່ ເຊີດຊູຄວາມເປັນເຈົ້າການ, ມີສະຕິລະວັງຕົວ, ຈຳແນກໄດ້ມິດສັດຕູຢ່າງຈະແຈ້ງ, ມີຄຸນທາດການເມືອງທີ່ໜັກແໜ້ນ, ດຳລົງຊີວິດປອດໃສ, ບໍລິສຸດ, ສັດຊື່, ເອົາໃຈໃສ່ຕັ້ງໜ້າປະຕິບັດກົດລະບຽບຂອງພັກ, ໂດຍສະເພາະພາລະບົດບາດ, ສິດ ແລະ ໜ້າທີ່ຂອງສະມາຊິກພັກ ຕາມຫ້າຫຼັກການ, ສາມທິດນຳ ແລະ 11 ຂໍ້ຫ້າມຂອງສະມາຊິກພັກວາງອອກໃຫ້ໄດ້ຢ່າງເຂັ້ມງວດ, ເປັນແບບຢ່າງນຳໜ້າທີ່ດີ, ຮັກສາຄວາມສາມັກຄີພາຍໃນພັກໃຫ້ໜັກແໜ້ນ, ພາຍນອກຢ່າງກວ້າງຂວາງ, ພ້ອມກັນສືບຕໍ່ຝຶກຝົນຫຼໍ່ຫຼອມ ແລະ ພັດທະນາຕົນເອງໃຫ້ກາຍເປັນສະມາຊິກພັກທີ່ດີ.